ຮັລໂຫຼ ສະບາຍດີທຸກຄົນ, ລາຍການນອນເລົ່າ Horror Story ເລື່ອງທີ່ຈະເປັນເລື່ອງແທ້ ເປັນເລື່ອງສະຫຍອງຂວັນຈາກຄົນທາງບ້ານທີ່ຈະໂທມາເລົ່າໃຫ້ຟັງ ແລະ ຕ້ອມກໍເປັນຄົນໜຶ່ງທີ່ຢາກຟັງຫຼາຍໆເລື່ອງຂອງຄົນທີ່ຢູ່ປະເທດເຮົາ ຫຼືວ່າປະເທດລາວ. ລາຍການນີ້ເປີດໂອກາດໃຫ້ທຸກຄົນມາເລົ່າເດີທຸກຄົນ, ບໍ່ວ່າຈະເປັນເລື່ອງແທ້ທີ່ເກີດກັບຕົວເອງ ທີ່ຈະເປັນອຸທາຫອນສອນໃຈໃຫ້ກັບຫຼາຍໆຄົນ ຫຼືວ່າເລື່ອງສະຫຍອງຂວັນທີ່ເຮັດໃຫ້ຫຼາຍຄົນຢ້ານຈົນນອນບໍ່ຫຼັບ ແລະ ຕິດຫູ ຕິດຕາ ຕິດໃຈກັບເລື່ອງຂອງທ່ານ. ແລ້ວມາຕິດຕາມໄປນຳກັນ, ຟັງໄປນຳກັນ, ຄິດຕາມໄປນຳກັນວ່າເລື່ອງນີ້ມັນເປັນແບບໃດເນາະ, ວ່າມັນຈະສະຫຍອງຂວັນພໍບໍ່. Horror Story ຫຼືວ່ານອນເລົ່ານັ້ນເອງ. ມາ ດຽວເຮົາໂທຫາທຸກຄົນ. ຮັລໂຫຼ ສະບາຍດີ. ຮັລໂຫຼ. ຊື່ວ່າປາແມ່ນບໍ່? ແມ່ນແລ້ວ. ແມ່ນ. ມື້ນີ້ຈະມາເລົ່າເລື່ອງຫຍັງ? ເລື່ອງກັບຕົວເອງຕິ? ເລື່ອງຜີ. ເລື່ອງຜີ ເກີດຂຶ້ນກັບຕົວເອງຫວາ? ແມ່ນ. ດົນແລ້ວຫວາເລື່ອງນີ້? ປະມານປີ 2018. ອໍ ຄວາມຈຳດີ 2018 ແປວ່າເລື່ອງນີ້ຝັງໃຈເລີຍບໍ່? ຍັງຈື່ດີປານນັ້ນ. ເປີດຫູເປີດຕາເລີຍແຫຼະ. ພ້ອມບໍ່? ພ້ອມບໍ່? ຫຼາຍຄົນກໍຢາກຟັງແລ້ວນີ້. ພ້ອມ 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 ພ້ອມແລ້ວ. ມາ ດຽວເຮົາມານອນຟັງກັນ ນອນເລົ່າ ມາທຸກຄົນ ຟັງໄປນຳກັນ. ເອົາຢູ່ຕອນນີ້. ມາ ເລີ່ມເລີຍ. ປີນັ້ນເປັນຊ່ວງທີ່ວ່າໂຮງຮຽນ ແລ້ວ ໝູ່ມາຫຼິ້ນນຳ ໝູ່ມາຫຼິ້ນນຳ ແລ້ວກະບາດນີ້ບໍ່ທັນລົດກັບບ້ານ ລົດກັບບ້ານບໍ່ທັນເນາະ ລົດເບິດ ຂີ່ລົດສາຍເໜືອ. ຮຽນຢູ່ໃສ? ລົດເບິດ. ດຽວ ຮຽນຢູ່ໃສ? ຮຽນທັນຕະແພດ ຢູ່ແພດສາດ. ອໍ ແພດສາດຢູ່ໃນນະຄອນຫຼວງນີ້ຫວາ? ໃຊ່ແລ້ວ. ອໍ ມາຕໍ່ເລີຍ. ແລ້ວບາດນີ້ ລົດເມມັນຈະອອກ 5 ໂມງ ຖ້ຽວສຸດທ້າຍນະ. ບັງເອີນມື້ນັ້ນລະບໍ່ທັນລົດ ໝູ່ບໍ່ທັນລົດ ລະໝູ່ຢາກກັບບ້ານ ຕົວເອງກະວ່າງ ກະເລີຍວ່າ ເອີ ພາກັນຂີ່ລົດຈັກກັນໄປວັງວຽງ. ພາກັນຂີ່ລົດຈັກຊວນກັນສອງຄົນ ຜູ້ຍິງສອງຄົນ ຂີ່ລົດຈັກໄປວັງວຽງ. ມື້ນັ້ນບັງເອີນວ່າຝົນຕົກ ເປົ່າ ແບບຈົນບໍ່ເຫັນຫົນທາງເລີຍແຫຼະ ແບບແຮງ ເສື້ອກັນຝົນບໍ່ມີ ກະເປົາອະໄລອີ່ຫຍັງກະປຽກເບິດເລີຍ ທຸກຢ່າງປຽກໝົດ. ເສື້ອກັນຝົນບໍ່ມີແລ້ວ ບາດນີ້ມັນໜາວເນາະ ມັນຝົນແຮງ ບາດນີ້ມັນຊິຄ່ຳແລ້ວ ມັນຈະມືດແລ້ວ ແລ້ວຝົນມັນ ແລ້ວເຮົາກໍຊອກ ກໍເລີຍວ່າເຮົານອນແຖວໆນີ້ເນາະ ຂີ່ໄປແຖວນັ້ນ ຕອນນັ້ນຮອດແຖວໂພນໂຮງ ຕອນນັ້ນຍັງເປັນທາງເກົ່າ. ອໍ ຕອນນັ້ນຍັງບໍ່ມີທາງດ່ວນເລີຍເນາະ. ໂອ້ ໄມ່ມີທາງດ່ວນເລີຍ. ຂີ່ທາງເກົ່າ ລົດຈັກໄປກະຊອກບ້ານພັກ ຫົນທາງກະແນມເບິ່ງບ້ານພັກກະບໍ່ເຫັນເນາະ. ຂີ່ໄປກະບໍ່ເຫັນ ລະເຫັນແລ້ວ ແຕ່ແບບເຫັນປ້າຍບ້ານພັກອັນໜຶ່ງແລ້ວ ແລ້ວຕົວເອງຂີ່ລົດໄວ ແລ້ວມັນກາຍ ແລ້ວບໍ່ຢາກລ້ຽວ ລະຂີ່ໄປຕໍ່ ຂີ່ໄປ ຂີ່ໄປກະບໍ່ມີບ້ານພັກ ຂີ່ໄປ ຂີ່ໄປຈົນກະບໍ່ເຫັນ. ບໍ່ເຫັນ ໄດ້ຂີ່ລົດກັບມາຄືນ ໄດ້ຂີ່ລົດກັບຄືນ ລ້ຽວກັບຄືນມາເນາະ. ມາເຂົ້າບ້ານພັກຕົວເກົ່າຫັ້ນຫວາ? ມາເຂົ້າບ້ານພັກຕົວທີ່ເຫັນຫັ້ນເນາະ. ຊື່ບ້ານພັກຫຍັງບອກບໍ່ໄດ້ຕິ? ຢ້ານເຂົາເຈົ້າບໍ່ກ້າເຂົ້າ. ບໍ່ຈື່. ໂອເຄ. ບໍ່ຈື່ຊື່ແລ້ວ ດົນແລ້ວ. ບໍ່ໄດ້ເບິ່ງປ້າຍຊື່ເດ້ ແລະ ເຂົ້າໄປເນາະ ມັນກະເປັນປ່າ ເຂົ້າອີກກະເປັນປ່າ ເຂົ້າໄປໜ້ອຍໜຶ່ງກະບໍ່ໄກດອກ ປະມານ 200 300 ແມັດນີ້ແຫຼະ. ຂີ່ເຂົ້າໄປ ແລ້ວບາດນີ້ບ້ານພັກຫັ້ນນະ ມັນເຕັມ ແລະ ຍັງເຫຼືອ ເຂົາເຈົ້າວ່າຍັງເຫຼືອຫ້ອງໜຶ່ງເນາະ ອີກກະວ່າມັນເຕັມ ເຫຼືອຫ້ອງໜຶ່ງ ເຫຼືອຫ້ອງໜຶ່ງ ເຮົາວ່າເອົາເລີຍ ເຮົາຊິນອນ ເຂົາເຈົ້າວ່າຊົ່ວຄາວຫວາ ຕົວເອງກະບໍ່ ເຮົານອນນັ້ນ ມື້ອື່ນເຊົ້າເຮົາຈຶ່ງຊິກັບ ເຮົາຈຶ່ງຊິເມືອວັງວຽງຕໍ່ ມື້ນີ້ເຮົາໜາວ ເຮົາບໍ່ໄຫວແລ້ວ ເຮົາເມື່ອຍ ເຮົາຊິນອນ. ກໍເລີຍວ່າເຂົ້າໄປນອນ ໄປນອນຢູ່ ເຂົ້າໄປ ທີ່ຈິງກໍບໍ່ທັນໄດ້ນອນດອກ ໄປອາບນ້ຳອະໄລ ອາບນ້ຳອີ່ຫຍັງກ່ອນຫັ້ນແຫຼະ ອາບນ້ຳແລ້ວບາດນີ້ອອກມາ ໝູ່ກໍອອກມາແລ້ວ ຕົວເອງກໍໄປອາບຕໍ່. ອອກມາແລ້ວ ບາດນີ້ອັນບັງເອີນວ່າຫ້ອງບ້ານພັກໂຕນີ້ນີ້ນະ ນ້ຳຝົນມັນຮົ່ວ ຢູ່ເພດານນະ ມັນຮົ່ວລົງມາກາງບ່ອນນອນເລີຍ ບ່ອນນອນ ຄືຢູ່ກາງເລີຍ ບ່ອນນອນນະປຽກໝົດເລີຍ. ແລ້ວຕົວເອງກໍບໍ່ໄດ້ ນອນບໍ່ໄດ້ ນອນບໍ່ໄດ້ແນ່ນອນ. ໝູ່ກໍ ເອົາ ນອນຢູ່ຖຽງນັ້ນຖຽງນີ້ ຕົວເອງກໍຖຽງນັ້ນຖຽງນີ້ ໄດ້ຢູ່ດອກ ໝູ່ຫັ້ນນະໄດ້ຢູ່ດອກ ແຕ່ເຮົາ ບໍ່ ບໍ່ ຂ້ອຍເສຍເງິນແລ້ວ. ນອນທຸກນອນຍາກກໍຊິບໍ່ໄດ້ ເພາະວ່າຂ້ອຍເສຍເງິນແລ້ວ ຂ້ອຍນອນທຸກນອນຍາກໄປ ໄປຫານັ້ນໃຫ້ເຂົາເຈົ້າຍ້າຍ ບໍ່ຊັ້ນກໍຊອກ ເຂົາເຈົ້າເອົາເສື່ອມາເປຍ ມານອນຂ້າງໆຕ່າງຫາກ ບໍ່ໄດ້ ບໍ່ໄດ້. ອອກໄປ ເຂົາເຈົ້າກໍວ່າຫ້ອງເຕັມແລ້ວ ເຮົານອນບໍ່ໄດ້ເດ້ ມັນປຽກເບິດແລ້ວ ຊິນອນຈັ່ງໃດ ຊິນອນແຂງໄວ້ ເຮົາກໍຊິຕົກຕຽງຫັ້ນຕິ. ຕອນນັ້ນຝົນຕົກຫວາ? ແລ້ວເຂົາເຈົ້າ ອ້າວ ຊັ້ນນັ້ນຊິນອນໄດ້ບໍ່ລະຫ້ອງນີ້ນະ ມັນກໍມີຢູ່ຫ້ອງໜຶ່ງຊີ້ນະ ມັນມີແລ້ວ. ຕອນນັ້ນຍັງບໍ່ໄດ້ຟັງເລື່ອງຜີ ບໍ່ຮູ້ແນວມັນນະ. ເຂົາເຈົ້າບອກວ່າເຕັມແລ້ວ ແຕ່ບອກວ່າຍັງເຫຼືອຫ້ອງໜຶ່ງແມ່ນບໍ່? ໄປນອນບໍ່ຊີ້ຫວາ? ແມ່ນ ເຂົາເວົ້າເລີຍນະ ແຕ່ຕອນນັ້ນບໍ່ຮູ້ຫຍັງເທື່ອ ແບບ ຂໍບໍ່ ຊິນອນໄດ້ບໍ່ແຫຼະ? ເຂົາເຈົ້າເວົ້າຊັ້ນຫວາ? ເຂົາເຈົ້າເວົ້າຈັ່ງຊີ້ເລີຍ ຊິນອນໄດ້ບໍ່ແຫຼະ? ໂອ້ໂຖ ອັນນັ້ນ ຫ້ອງຫັ້ນນະ ບໍ່ໄດ້ອະນາໄມເລີຍໃດ໋ ແບບຫ້ອງມີຢູ່ ມີເສື່ອບ່ອນນອນ ມີຫຍັງ ອັນນັ້ນເອົາໄປ ຊິໄປປູໃຫ້ໃໝ່ກໍໄດ້ ອັນບ່ອນນອນຫັ້ນນະ ມີເສື່ອ ມີບ່ອນນອນ ມີຕຽງ ແຕ່ວ່າຫ້ອງນ້ຳຫັ້ນນະ ຫ້ອງນ້ຳມັນເພໃດ໋. ນ້ຳບໍ່ໄດ້ ແຕ່ວ່າປິດຫົວຊັກໂຄກຍັງໄດ້ຢູ່ ອັນຝັກບົວບໍ່ໄດ້ ອ່າງລ້າງມືບໍ່ໄດ້ ຄືວ່ານ້ຳມັນບໍ່ໄດ້ແລ້ວ ມັນເພແລ້ວ ຫ້ອງນ້ຳບໍ່ໄດ້ໃຊ້ ແຕ່ວ່າຄັນຊິຍ່ຽວຊິຫຍັງກະຊັກໂຄກກະຍັງໄດ້ຢູ່ ເຂົາເຈົ້າກໍວ່າຊິນອນໄດ້ບໍ່ແຫຼະ ວ່າຊີ້ແຫຼະ. ຈົນເຮົາອາບນ້ຳຫ້ອງນັ້ນແລ້ວ ຈົນເຮົາອາບນ້ຳອີ່ຫຍັງເຄຍແລ້ວ ກໍບໍ່ໄດ້ມີຫຍັງດອກ ກໍບໍ່ໄດ້ມີຫຍັງ ມີແຕ່ນອນຊື່ໆ ໄດ້ຢູ່ ຕົວເອງກໍບໍ່ໄດ້ຄິດຫຍັງເນາະ ໄດ້ຢູ່ ຂົນເຄື່ອງໄປແຫຼະ ຂົນເຄື່ອງຍ້າຍໄປ ກໍຈະ ເຈົ້າຂອງຫ້ອງກໍຫອບອັນບ່ອນນອນ ຫອບອັນຜ້າປູອີ່ຫຍັງທຳໄມມາໃຫ້ເນາະ. ເຮົາໄປນອນ ແລ້ວບັດນີ້ພາກັນຫິວເຂົ້າ ສອງສາວຫິວເຂົ້າແລ້ວ ໄປຊອກກິນເຂົ້າຢູ່ນອກ ຝົນມັນຫ້ວຍແລ້ວ ຝົນຍັງແບບປ່ອຍໜ້ອຍດຽວຫັ້ນນະ. ຂໍອັນຢືມ ໄປຢືມອັນຄັນຮົ່ມ. ຕອນນັ້ນຈັກໂມງຕອນນັ້ນ? ຕອນນັ້ນ 10 ໂມງເຄິ່ງນີ້ແຫຼະ. ໂອ້ ມີຮ້ານເປີດຊິຫວາຕອນນັ້ນ? ມີແຫຼະເນາະ ຮ້ານເບຍ ໄປກິນເຂົ້າຢູ່ຮ້ານເບຍ. ໂອ້ ພາກັນຊອກໄປ ເຂົາເຈົ້າຊິປິດແລ້ວ ເຂົາເຈົ້າກໍຊິປິດຮ້ານແລ້ວ ລູກຄ້າເຂົາເຈົ້າຊິປິດແລ້ວ. ໂອເຄ ເຮົາວ່າຂໍກິນເຂົ້າກ່ອນ ເຂົາເຈົ້າກໍເຮັດກິນ ເຂົາເຈົ້າກໍອັນນັ້ນໃຫ້ ເຮັດແຕ່ງຂອງກິນໃຫ້ ຕົວເອງກໍກິນເຂົ້າ ແລ້ວກໍພາກັນກັບມາຊື້ນົມ ມີຊື້ນົມ ມື້ນັ້ນຈື່ໄດ້ວ່າຊື້ເລັກຕາຊອຍ ນົມເລັກຕາ ໂອອິຊິ ເຂົ້າໄປໃນຫ້ອງເນາະ ເອົາໄປໄວ້ຢູ່ຫົວ ຢູ່ໂຕະອັນຕີນບ່ອນນອນຫັ້ນນະ. ວາງໄວ້ຫັ້ນແຫຼະ ແລ້ວວັນນີ້ເນາະ ແລ້ວອັນນີ້ຫັ້ນກໍພາກັນນອນ ຕອນນັ້ນຫັ້ນ ຕອນນັ້ນເຂົ້າໄປກໍບໍ່ທັນໄດ້ນອນດອກ ກໍບໍ່ທັນໄດ້ພາກັນນອນ ຫຼິ້ນໂທລະສັບເນາະ ຂອງໃຜຂອງມັນແຫຼະ ກໍນອນຢູ່ບ່ອນນອນແຫຼະ ຫຼິ້ນໄປຫຼິ້ນມາ ໝູ່ກໍຫຼັບປະ ໝູ່ຫຼັບປະ ເຮົາກໍນອນສຸດທ້າຍໝູ່ ເຮົາກໍຫຼິ້ນໂທລະສັບ ຫຼິ້ນໄປຫຼິ້ນມາປະມານ ລຽວເບິ່ງໂມງກໍປະມານ 12 ໂມງແຫຼະ 12 ໂມງ 12 ໂມງປາຍ. ເປັນກັບມອດໄຟແຫຼະ ລຸກໄປມອດໄຟ ມອດໄຟເບິດເລີຍ. ເຮົາຫັ້ນມັກນອນມືດເນາະ ເຮົາບໍ່ຮູ້ຢ້ານຫຍັງຕອນນັ້ນ ກໍບໍ່ຮູ້ຢ້ານ ນອນໄປ ນອນກໍບໍ່ໄດ້ຄິດຫຍັງດອກ ແຕ່ວ່າແບບນີ້ອັນ ຜ້າຫົ່ມເຮົາຫັ້ນນະ ດຶງໄປລຸ່ມພຸ້ນໃດ໋ ດຶງອອກໄປເລີຍ ແບບຜ້າຫົ່ມເຮົາ ເຮົາກໍຢາກຮ້າຍເນາະ ຄິດວ່າແມ່ນໝູ່ຍາດ ຄິດວ່າແມ່ນໝູ່ຍາດອັນຜ້າຫົ່ມເຮົາໄປ ທັງໆທີ່ແບບຜ້າຫົ່ມຄົນລະຜືນແລ້ວຊິມາຍາດເຮັດຫຍັງນະ. ຕົວເອງກໍປິ່ນ ເພາະວ່າປິ່ນນອນຫັນຫຼັງໃສ່ກັນນີ້ ຕົວເອງກໍປິ່ນປຶບຂຶ້ນໄປ ກຳລັງຊິຮ້າຍໝູ່ ກຳລັງຊິຮ້ອງໃສ່ ຍາດຜ້າຫົ່ມອີ່ຫຍັງເກາະ ດຽວໄປແລ້ວມັນລະ ມັນລະນອນເປັນໂຕໜອນ ມັນນອນຂອງມັນຫັ້ນນະ ມັນເອົາຜ້າຫົ່ມມັນພັນໂຕ ຄືໂຕໜອນນີ້ແຫຼະ ມັນຫໍ່ຢູ່. ແລ້ວຕອນນັ້ນມອດໄຟຍັງເຫັນຢູ່ແມ່ນບໍ່? ເຫັນສະຫຼົວໆຢູ່ບໍ່? ເອົາ ອັນໄຟຢູ່ໜ້າບ້ານພັກມັນ ອໍ ສ່ອງເຂົ້າຫ້ອງຢ້ຽມຢູ່ເດ. ມັນກໍມີ ກໍຫຼຽວໄປແຫຼະ ອັນ ມັນນັ້ນ ມັນກໍນອນຫໍ່ຢູ່ໃນຜ້າຫົ່ມຫັ້ນນະ. ວ່າຈົ່ງແຕ່ຫົວເນາະ ມັນກໍຈົ່ງ ເອົ້າ ມັນບໍ່ໄດ້ດຶງຜ້າຫົ່ມກູຕອນນີ້ ມັນໃຫ້ມັນດຶງຜ້າຫົ່ມ ຕົວເອງກໍດຶງຜ້າຫົ່ມມາຫົ່ມໃຫ້ຄືນອີກ. ກໍນອນ ດຶງໄປອີກ ດຶງໄປອີກ ຕົວເອງກໍຢາກຮ້າຍ ຄືຢາກຮ້າຍ ລຸກຂຶ້ນມາອີກ ມາແນມເບິ່ງ ມັນຍັງຢູ່ທ່າເກົ່າຢູ່ ມັນຍັງໄດ້ ອ້າວ ມັນບໍ່ແມ່ນແລ້ວເດ້ນີ້ ຄິດໃນໃຈ ອ້າວ ຫ້ວຍ ມາດຶງມາຫົ່ມກັນຈັ່ງຊີ້ເລີຍຫວາ ຕົວເອງຢາກອັນນັ້ນເດ້. ບັດນີ້ຕົວເອງນັ້ນກໍເອົາມາຈິກໄປແລ້ວເທື່ອທີສາມ. ຄັ້ງນີ້ເອົາມາຫໍ່ໄວ້ແລ້ວ ເຕັງໃຫ້ເບິດ ບໍ່ໃຫ້ດຶງນະ. ອັນ ຕອນນັ້ນຍັງຄິດວ່າແມ່ນໝູ່ກວນຢູ່ແມ່ນບໍ່? ບໍ່ ບໍ່ໄດ້ຄິດແລ້ວ ບໍ່ໄດ້ຄິດວ່າແມ່ນໝູ່ແລ້ວ. ຕ້ອງມີອີ່ຫຍັງສັກຢ່າງຢູ່ໃນຫ້ອງນີ້ແຫຼະ. ຕົວເອງກໍບໍ່ຢ້ານເນາະ ຕົວເອງກໍຄືວ່າບໍ່ໄດ້ເຮັດຫຍັງໃຫ້ໃຜແລ້ວນະ. ເຮັດຫຍັງເຮົາບໍ່ໄດ້ດອກນະ ບໍ່ໄດ້ຢ້ານໃດຕອນນັ້ນ. ໂອ້ຍ ອັນ ກະຈິກແລ້ວ ຜ້າຫົ່ມນະຈິກເບິດ ແຈໃດບໍ່ໃຫ້ມີສົ້ນນະ ຜ້າຫົ່ມນະຈິກໄປເບິດເລີຍ. ນອນບາດນີ້ ນອນຕໍ່ ກຳລັງຊິຫຼັບ ດຶງຄໍເສື້ອ ຮະ? ດຶງຄໍເສື້ອເລີຍ. ແບບບໍ່ເຫັນຫຍັງເລີຍແມ່ນບໍ່? ແຕ່ວ່າຮູ້ສຶກວ່າມີຄົນມາດຶງຄໍເສື້ອແມ່ນບໍ່? ດຶງຄໍເສື້ອ ລຸກນັ່ງເລີຍ ທັງທີ່ຕົວເອງບໍ່ໄດ້ເປັນຄົນ ບໍ່ໄດ້ລຸກເອງເລີຍນະ. ຄວາມໝາຍວ່າດຶງຄໍເສື້ອຈົນເຮົາລຸກນັ່ງເລີຍ. ວ້າ ອີ່ຫຼີ. ແລ້ວບາດນີ້ຕົວເອງກໍຢາກຮ້າຍ ນອນຕໍ່ ດຶງເທື່ອທີສອງ ຫ້ວຍ ມັນບໍ່ໄດ້ ມັນບໍ່ແມ່ນແລ້ວເດ້. ນອນຕໍ່ກໍມາດຶງອີກ ເທື່ອທີສອງລຸກນັ່ງຄືກັນ. ເອງ ໂອ້ ບໍ່ໄດ້ແລ້ວ ລຸກຂຶ້ນມາເບິ່ງໂມງ 2 ໂມງຕົງ. ເປີດໄຟເລີຍ ໂດດໃສ່ສະວິດໄຟເລີຍ. ຂ້ອຍລຸກ ຂ້ອຍຮູ້ເມື່ອຄືນ ໂດດໃສ່ສະວິດໄຟ ເປີດໄຟຮຸ່ງເບິດຫ້ອງ ດຶງໝູ່ລຸກ ປຸກໝູ່ ຄຽດ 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 ລຸກ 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 ຜີຫຼອກ ຜີຫຼອກ ເອງເນາະ ຜີຫຼອກ ຜີຫຼອກ. ໂອ້ຍ ອີນາຍອັນນີ້ນະ ໂອ້ຍ ມັນຊິມີອີ່ຫຍັງ ກໍຂ້ອຍບໍ່ໄດ້ມີອີ່ຫຍັງນອນນະ ມັນບໍ່ໄດ້ເປັນຫຍັງ ເຈົ້າຄິດຫຼາຍ. ບໍ່ໄດ້ຄິດຫຍັງນະ ດຽວນີ້ນະ ມັນດຶງຄໍເສື້ອກູລຸກນັ່ງນະ ດຽວນີ້ນະ. ວ່າ ເພິ່ນກະແມ່ນຊຳບໍ ລຸກກ່ອນ ລຸກກ່ອນ 2 ໂມງນີ້ແມ່ນໂມງມາແລ້ວເດ້ນີ້ ເຂົາວ່າ ຄັນມັນຕ້ອງມີຫັ້ນແຫຼະ ຫ້ອງນີ້ມັນຕ້ອງມີຫັ້ນນະ ມັນຕ້ອງມີແລ້ວນະ ດຽວນີ້ນະ. ເພາະວ່າລະໝູ່ຂ້ອຍລະກະລຸກມານັ່ງຫຼິ້ນໂທລະສັບນຳກັນ ມັນລະຢາກນອນ ມັນກະນອນແຫຼະເນາະ ມັນກະນອນກ່ອນ. ຕົວເອງອະນອນບໍ່ຫຼັບ ນອນ ຕົວເອງກະຫຼິ້ນໂທລະສັບຢູ່ຫັ້ນແຫຼະ ບໍ່ນອນເລີຍເດ້. ແຕ່ຕອນນັ້ນໃຕ້ໄຟເລີຍຕິ? ຫຼິ້ນໂທລະສັບເລີຍ. ເນາະ ອັນນີ້ ບາດນີ້ ອັນ ຈົນເມື່ອຍຫັ້ນແຫຼະ ຈົນເມື່ອຍ ຈົນປະມານ 4 ໂມງພຸ້ນແຫຼະ 4 ໂມງປາຍ ປະມານ 4 ໂມງປາຍແລ້ວ ຂ້ອຍເມື່ອຍບໍ່ໄຫວແລ້ວ ນອນບາດນີ້ ນອນ ຍ່າງໄປມອດດອກໄຟເສີຍໄດ້ຫັ້ນນະ ເຫັນວ່າຈັ່ງຊັ້ນກະໄປມອດດອກໄຟ ໄປເປີດໄຟຫ້ອງນ້ຳ. ໄປເປີດໄຟຫ້ອງນ້ຳ ແລ້ວໄຂປະຕູຫ້ອງນ້ຳແບບມັນຮຸ່ງແດ່ ແຕ່ມັນກະຮຸ່ງແດ່ຫັ້ນແຫຼະ. ຕົວເອງກະໄປນອນ ນອນຕໍ່ ບາດນີ້ຝັນ. ຕົວເອງກະຝັນ ໝູ່ກະຝັນ ຝັນບໍ່ສົມເລີຍ ຝັນຄືກັນເລີຍວ່າ ນຸ່ງຜ້າເປັນເດັກນ້ອຍ ໃສ່ຜ້າກະຕ້ຽວສີແດງຄືກັນເລີຍໃນຄວາມຝັນ. ໝູ່ຂ້ອຍຕື່ນເຊົ້າມາ ເຂົາມາເວົ້າສູ່ກັນຟັງຫັ້ນນະ ຂ້ອຍຫັ້ນຝັນແບບນີ້ ຝັນວ່າມີເດັກນ້ອຍອາຍຸປະມານ 10 ປີນີ້ແຫຼະ ປະມານ 8 ຫາ 9 ປີ ປະມານນີ້ແຫຼະ. ຜູ້ຊາຍເຮັດຫົວຈຸກ ຜົມຈຸກ ເຮັດອັນ ຄືອັນບັກຈຸກ ອັນອີ່ຫຍັງເກາະ ອັນ ຄືກຸມານນີ້ຕິແມ່ນບໍ່? ເຂົາເຈົ້າໜ້າຈະລ້ຽງກຸມານນີ້. ເອີ ແຫຼະ ອັນໃສ່ຜ້າກະຕ້ຽວສີແດງເນາະ. ມາຍົກ ໂອ້ຍ ເຮົາຫຼິ້ນ ເຮົາບໍ່ມີໝູ່ຫຼິ້ນນະ ມາຫຼິ້ນນຳເຮົາເດີຊັ້ນ. ມາຫຼິ້ນ ນີ້ຢາກນອນນີ້ນະ ຊິນອນແລ້ວກໍກວນຫຍັງກໍ ກໍວ່າຊີ້ນະ ມາກວນຫຍັງກໍ ຍາມຫຼັບຍາມນອນ ມາຫຼິ້ນຫຍັງຢູ່ນີ້. ອຸ້ຍ ເຈົ້າຊິໜີປະເຮົາ ເຈົ້າຈັກໜ້ອຍເຈົ້າກໍເມືອປະເຮົາແຫຼະ ວ່າຊີ້ແຫຼະ ຈັກໜ້ອຍເຈົ້າກໍປະເຮົາແລ້ວ ຫຼິ້ນນຳເຮົາກ່ອນ ມັນວ່າ ຫຼິ້ນນຳເຮົາກ່ອນ. ໂອ້ຍ ຢາກນອນຢູ່ນີ້ນະ ຊິມາເວັນ ເຕັງວ່າ. ບັດນີ້ເຕັງກໍຝັນໄດ້ເທົ່ານັ້ນແຫຼະ ມາລັດປະຕູໄວ້ ວ່າກັບຕົວເອງກໍລະ ຊິເມືອປະອັນນີ້ກ່ອນ ມັນດື້ໂພດ ວ່າຊີ້ແຫຼະ ຊິເມືອ ມາອັດປະຕູ ມັນລະດຶງປະຕູໄວ້ ແລ້ວຂ້ອຍຮູ້ເມືອ ຮູ້ເມືອຕື່ນມາ ອັນຮູ້ເມືອພ້ອມກັນເດ້ ໝູ່ກໍຕື່ນ ແຂກໝູ່ຂ້ອຍຫັ້ນເລີເລີຍ ຮ້ອງ ຮ້ອງເລີແບບ ເລີແບບເລີເລີຍນະ ໝູ່ຂ້ອຍນະ. ຜູ້ທີ່ບໍ່ຢ້ານແມ່ນບໍ່? ເຈີເລີຍບໍ່? ອັນໝູ່ຂ້ອຍຫັ້ນເລີເລີຍ ອັນວ່າຊີ້ແຫຼະ ອັນເຕົ້າ ຂ້ອຍນະຝັນວ່າ ອັນເດັກນ້ອຍຜູ້ຊາຍນຸ່ງຜ້າກະຕ້ຽວ ເຮັດຜົມຈຸ ນັ່ງຢູ່ເທິງຫົວ ບ່ອນຫົວເຈົ້າ ນັ່ງນະ ນັ່ງເຮັດຍ່ອງຍໍຢູ່ເທິງຫົວເຈົ້າເລີຍ. ໂອ້ ຂົນລຸກ ເຫັນພາບເລີຍຈິງ. ແມ່ນ ຂໍກິນນ້ຳ ຂໍກິນນົມ ອັນຂໍອັນກິນແຈ່ແດ່ ກິນນ້ຳ ຂໍກິນແຈ່ແດ່ ແຈ່ແດ່ ກິນແຈ່ແດ່. ອັນໝູ່ຂ້ອຍວ່າ ມາກິນແຈ່ຢູ່ນີ້ ມັນເດິກແລ້ວ ຂ້ອຍຊິເອົານ້ຳແຈ່ມາໃຫ້ມຶງກິນ. ອັນນ້ຳແຈ່ກໍແມ່ນນ້ຳຊານະ. ອໍ ຂ້ອຍຮູ້ແຫຼະວ່ານ້ຳແຈ່ແມ່ນຫຍັງ. ອັນ ນ້ຳແຈ່ນີ້ເປັນພາສາພື້ນບ້ານຫວາ? ເອີ ພາສາຖິ່ນ ພາສາທ້ອງຖິ່ນເຂົາເຈົ້າ ນ້ຳແຈ່ນະ ເປັນນ້ຳຊາ. ລະອັນຈື່ໄດ້ບໍ່ວ່າຂ້ອຍຊື້ໂອອິຊິມາ? ໂອອິຊິ ໂອອິຊິກັບອັນ ແລັກຕາຊອຍ. ຕາຊອຍ ຂໍກິນແດ່ ຫິວ ວ່າຊັ້ນ. ໂອ້ຍ ຊິເອົາໄປໃຫ້ມັນກິນ ມັນເດິກແລ້ວ ບໍ່ມີ. ໝູ່ວ່າ ເຮົາຊິກິນ ເອົາໃຫ້ເຮົາກິນແດ່ ມັນວ່າ. ຊິກິນແດ່ ນັ່ງຢູ່ເທິງຫົວ ນັ່ງຢູ່ເທິງຫົວຂ້ອຍນີ້ແຫຼະ ແລະກະ ມັນກະວ່າ ມັນກະຝັນ ຄືວ່າຝັນຍາວແຫຼະ ເຮົາບໍ່ຈັກຈື່ປານໃດ ມັນກະວ່າ ອັນ ແລະ ອັນ ມັນຮູ້ເມື່ອ ມັນກໍເລີເລີຍ ແລ້ວກະຂ້ອຍກະເບິ່ງຝັນເດັກນ້ອຍໃສ່ຜ້າກະຕ້ຽວສີແດງບໍ່ ຫົວຈູນບໍ່ ເພິ່ນວ່າເດັກກະ ມັນກະໂດດອອກຈາກຫ້ອງໄປເລີຍ ເຄື່ອງຂອງມັນບໍ່ເອົາຫຍັງເລີຍ. ແລ້ວຄົນເຈົ້າຂອງເຂົາເຈົ້າຮູ້ແລ້ວຕິເນາະ? ໜ້າຈະຮູ້ມັ້ງ ແລ້ວໝູ່ຂ້ອຍນະ ບໍ່ເອົາອີ່ຫຍັງເລີຍໃນຫ້ອງນະ ຄືວ່າອອກໄປຫ້ອງ ອອກໄປຢູ່ໜ້າຫ້ອງ ກູໄປຢູ່ຜູ້ດຽວ ກູໄປຖາງຢູ່ນອກ ກູບໍ່ເຮັດຫຍັງ ກູບໍ່ເອົາຫຍັງທັງນັ້ນ. ຕອນນັ້ນແຈ້ງແລ້ວຕິ? ຮະ? ຕອນນັ້ນມັນແຈ້ງແລ້ວຕົວະ ແມ່ນບໍ່? ແຈ້ງແລ້ວ 6 ໂມງເຊົ້າແລ້ວຕອນນັ້ນ 6 ໂມງເຊົ້າພໍດີ ພໍດີຕາເວັນຂຶ້ນ ພໍດີຕາເວັນຂຶ້ນນະ ຊ່ວງນັ້ນແຫຼະ. ເຄື່ອງຂອງອີ່ຫຍັງກະບໍ່ເອົາ ຂ້ອຍກະຈັບໃສ່ກະເປົາແພັກໃຫ້ ແຕ່ອັນແກະ ອັນໂອອິຊິ ຫົວມັນນອນ ນົມກະເອົາທີ່ແຖມໃຫ້ມັນກ່ອນ ບໍ່ ໂອອິຊິມັນກະຊິເອົາໃຫ້ໄປ ກະເຈາະ ເຈາະ ເອົາເຕະໄວ້ຢູ່ນີ້ເດີ ກິນເດີ ກິນຊະເດີ ຢາກກິນຫຼາຍກະກິນຊະ. ກໍວ່າຊິເມືອກ່ອນນີ້ນະ ຮອດໂມງເມືອລະຊິເມືອກ່ອນ ກິນເດີ ກິນໃຫ້ອີ່ມເດີ ຊິໄປປະແຫຼະ ຂ້ອຍກໍວ່າຊີ້. ຂ້ອຍກໍອອກມາ ຂ້ອຍກໍອອກມາບອກ ເຈົ້າຂອງບ້ານພັກກໍອອກມາຖາມ ເປັນຈັ່ງໃດລະ ນອນຫຼັບຝັນດີບໍ່? ເພິ່ນຢາກໄດ້ເລກແຫຼະເນາະ. ນອນຫຼັບດີບໍ່ລະ? ໂອ້ ຫຼັບຈັ່ງໃດ ເຮົາບໍ່ໄດ້ນອນເບິດຄືນ ຜີຫຼອກເຮົາເບິດຄືນ. ໂອ້ຍ ແມ່ນຊັ້ນບໍ? ຄືໄປເອງ ບໍ່ມີຕິບໍ ເພິ່ນວ່າ. ໂອ້ຍ ເຮົາບໍ່ໄດ້ນອນເບິດຄືນ. ໂອ້ຍ ຄຶດຫຼາຍ ໂຕຄຶດຫຼາຍໂພດ ບໍ່ມີ ຢູ່ນີ້ບໍ່ມີ. ເຄີຍໄດ້ຍິນວ່າ ເພິ່ນວ່າ ໝູ່ຂ້ອຍ ມັນຕອນທີ່ຂ້ອຍແພັກເຄື່ອງແພັກຂອງນະ ມັນກໍຍ່າງອ້ອມໄປເບິ່ງທາງຫຼັງເນາະ ມັນຢູ່ນອກ ຍ່າງອ້ອມໄປທາງຫຼັງເນາະ. ມັນວ່າ ອັນ ມັນກໍບໍ່ໄດ້ບອກວ່າທາງຫຼັງມັນເປັນແນວໃດ ມັນກໍອອກໄປຍ່າງອ້ອມຮອບບ້ານພັກຫັ້ນນະ ຖ້າຍ່າງຢູ່ນອກເບິ່ງ ມັນກໍເບິ່ງແນວ ມັນເບິ່ງນີ້ ມັນກໍຈື່ເນາະ. ແລ້ວບາດນີ້ຂ້ອຍກໍ ຈຸຂ້ອຍກໍຂີ່ລົດຈັກໄປວັງວຽງຕໍ່ ໄປຮອດວັງວຽງ ໄປຮອດວັງວຽງ ແລ້ວອັນ ຍັງບໍ່ຮອດວັງວຽງເວີຍ ໄປແວ່ ຂ້ອຍໄປແວ່ຫາພີ່ນ້ອງຢູ່ທ່າເຮືອກ່ອນ ຈົນວ່າ ແລ້ວພໍດີໄປຮອດວັງວຽງ ພໍດີແລງ ພໍດີແລງເລີຍ ຮອດວັງວຽງ ຮອດວັງວຽງແລງແລ້ວ ບາດນີ້ພໍດີອັນພະນັກງານນັ້ນສົ່ງນ້ຳກ້ອນ. ພະນັກງານສົ່ງນ້ຳກ້ອນມາ ພໍດີຂ້ອຍກຳລັງເລົ່າເລື່ອງນີ້ນີ້ແຫຼະ ເລົ່ານີ້ຄືຂ້ອຍເລົ່ານີ້ແຫຼະ. ເລົ່າໃຫ້ພະນັກງານນັ້ນ ພະນັກງານຢູ່ອັນຮ້ານອ້າຍຂ້ອຍ ຮ້ານອາຫານຢູ່ພຸ້ນນີ້ນະ ຈະມີພະນັກງານແມ່ບ້ານອີ່ຫຍັງຫັ້ນນະ ເຂົາເຈົ້າມາອະນາໄມຮ້ານ ເຂົາເຈົ້າມາແລ້ວ ຂ້ອຍກໍເລົ່າສູ່ແມ່ບ້ານຫັ້ນແຫຼະຟັງ. ບາດນີ້ພະນັກງານນັ້ນພັດແບກຖັງ ອັນຖົງນ້ຳກ້ອນຍ່າງມາ ເຂົາໄດ້ຍິນ ເຂົາເຈົ້າກໍຖາມວ່າ ອັນ ບ້ານພັກອັນນະ ຫ້ອງເບີ 3 ຫວາ? ຫ້ອງເບີ 3 ຫວາ? ແມ່ນ ຫ້ອງເບີ 3 ຕົວເອງວ່າຫ້ອງເບີ 3. ໂອ້ຍ ຫ້ອງດຽວກັນຫັ້ນແຫຼະ ອັນຄືກຸມານທອງນີ້ກໍ ແມ່ນ ມັນມາຫຼອກຂ້ອຍ ກຸມານທອງນີ້ແຫຼະ ຂ້ອຍກໍວ່າກຸມານທອງນີ້ມັນມາຫຼອກຂ້ອຍ. ມື້ນັ້ນຂ້ອຍກໍໄປນອນຢູ່ຫັ້ນຄືກັນ ເພິ່ນວ່າຫ້ອງເບີ 3 ຫັ້ນແຫຼະ ເພິ່ນວ່າ ຂ້ອຍເດີ ຂ້ອຍຊິເລົ່າໃຫ້ເຈົ້າຟັງເລື່ອງຂອງຂ້ອຍ ເພິ່ນວ່າ. ເພິ່ນໄປຫຼິ້ນອັນໂພນໂຮງ ແລ້ວເພິ່ນນັ້ນລະເມົາ ເມົາແລ້ວບໍ່ຢາກກັບວັງວຽງ. ພັກນອນ ເພິ່ນວ່າ ໄປນອນ ແລ້ວໄປນອນຢູ່ອັນຫ້ອງເບີ 3 ຫັ້ນແຫຼະ ເພິ່ນວ່າ. ໂອ້ ຢຽບເບິ່ງໄປຕົວະ ອີນີ້ນະ ມຶງຊິໜີລະໜີໄດ໋ ກູບໍ່ໃຫ້ມຶງນອນຢູ່ນີ້ ມຶງຊິອອກເມືອ ມຶງອອກເມືອດຽວນີ້ ວ່າຊີ້ແຫຼະ. ເຈີຄົນເກັ່ງ. ມຶງອອກເມືອດຽວນີ້ ວ່າຊີ້ ຢຽບອັນເອິກລາວຫັ້ນນະ ລາວກໍລຸກພວດພາດຂຶ້ນ ລາວເມືອເລີຍ. ເດິກກະຢ່າ ມື້ນັ້ນອອກມາ ກັບມາວັງວຽງຄືນ ເດິກ ກູກໍມາເດິກເລີຍ ລາວວ່າ ກູບໍ່ນອນເລີຍ ລຸກເລີຍ ລາວວ່າ ໄປເລີຍ. ໂອ້ ເຂົາວ່າແມ່ນແລ້ວ ເຂົາວ່າແມ່ນແລ້ວ. ບັງເອີນເນາະ ໃຫ້ແຕ່ວ່າມີຄົນຢືນຢັນອີກຄົນໜຶ່ງເນາະ. ລະລືມ ອັນຂ້າມ ອັນທີ່ວ່າບໍ່ເຫັນບ້ານພັກເນາະ. ຫຼັງຈາກທີ່ຕື່ນອອກຈາກບ້ານພັກຫັ້ນນະ ຂີ່ອອກມາລະເຫັນບ້ານພັກບັກຫຼາຍ ສາມສີ່ ສົງໄສ ທາງອີກ ກາຍລະໃດ ຂີ່ກາຍບໍ່ມີໃດ ບໍ່ເຫັນປ້າຍບ້ານພັກ ບໍ່ເຫັນຫຍັງ ໄດ້ກັບຄືນມາຫາບ້ານພັກໂຕນີ້ໃດ. ຄືມີແນວເນາະ. ຂີ່ມາບໍ່ໄດ້ໄກເລີຍ ຂີ່ມາແປັບດຽວ ເອົ້າ ນີ້ຄືບ້ານພັກ ຂີ່ໄປອີກ ນີ້ຄືບ້ານພັກ ເອົ້າ ຄືມື້ວານເຮົາກໍຂີ່ກາຍ ເຮົາຄືບໍ່ເຫັນປ້າຍ. ພາກັນໂຊກັນ ໂອ້ ພາກັນຫົວເລີຍ ສອງອັນສ່ຽວແຕ່ຂ້ອຍ ພາກັນຫົວກວນກັນ. ແລ້ວບາດນີ້ຕອນແລງມາ ອ້າຍມາຮ້ານ ເລົ່າສູ່ອ້າຍຟັງອີກ. ອ້າຍພັດມີຄູບາອາຈານເນາະ ເພິ່ນ ລາວກໍມີຄູຫັ້ນນະ. ລາວວ່າ ມື້ອື່ນນີ້ກູຊິໄປອັນ ມື້ອື່ນນີ້ກູຊິໄປອັນຂຶ້ນຂັນເດ້ ມື້ອື່ນນີ້ກູຊິໄປຂຶ້ນຂັນ ມຶງຊິໄປນຳກູບໍ່? ອ້າຍວ່າຊີ້ນະ. ບໍ່ໃຫ້ເພິ່ນມັດແຂນບໍ ຜີຫຼອກຫັ້ນນະ ວ່າ ໄປ ໄປ ເຮົາຊິໄປ ໄປນຳ ໄປນຳ ເຂົາກໍວ່າຊິ ຕື່ນເຊົ້າມາ ລາວກໍນັດຂ້ອຍແລ້ວເນາະ ມຶງຖ້າຢູ່ໜ້າຮ້ານເດີ ກູຊິມາຮັບເອົາຕອນເຊົ້າ. ຕົວເອງກໍຖ້າ ຕົວເອງອອກມາ 8 ໂມງ ອ້າຍກໍຍັງບໍ່ມາ ໂອ້ຍ ຢາກນອນ ກໍນອນແຫຼະ ນອນຖ້າຢູ່ໜ້າຮ້ານແຫຼະ ໂຊຟາຫັ້ນແຫຼະ ຢູ່ອັນໂຊຟາຢູ່ອັນກາງຮ້ານຫັ້ນແຫຼະ ໂຕກໍນອນຢູ່ຫັ້ນຜູ້ດຽວ ຫຼັບ ຫຼັບ ຝັນເຫັນບັກນ້ອຍໆນັ້ນແຫຼະ. ຍັງບໍ່ຈົບອີກ ບັກນ້ອຍ ໆ ຈັ່ງໃດ ຝັນ ແລ້ວບາດນີ້ ອັນ ມັນວ່າ ເຮົາຫັ້ນນະຫິວເຂົ້າ ໜາວກໍໜາວ ໜາວກໍໜາວ ມີເສື້ອໃສ່ບໍ່? ບໍ່ໄດ້ໃສ່ເສື້ອເດ້ ເຫັນແຕ່ນຸ່ງຜ້າແຖວ ເສື້ອໃສ່ນີ້ ໜາວ ຊ່ວຍເຮົາແດ່ ວ່າຊີ້ແຫຼະ. ພໍດີອ້າຍມາຊິກເອົາ ຝ່າມືຟາດແຂນ ໂອ້ ເຂົາກໍເລີເລີຍ ຂ້ອຍກໍຕື່ນ ໄປ ມຶງຊິໄປບໍ່ນີ້ ມຶງນອນຫຍັງຢູ່ນີ້? ເອົ້າ ໄປແລ້ວເນາະ ເຮົາວ່າ ກໍລຸກໄປ ບາດນີ້ໄປແລ້ວ ອ້າຍກໍຂຶ້ນຂັນ ຂຶ້ນຂັນນັ້ນ ກໍບໍ່ໄດ້ວ່າຊິໄປເບິ່ງໄປຫຍັງດອກ. ເອົາໄປໄຫວ້ຊື່ໆນະ ລາວກໍບໍ່ໄດ້ຫຍັງດອກ ເພິ່ນນະທວງ ເພິ່ນນະວ່າ ອັນ ນາງອັນນີ້ນະ ລາວວ່າຊີ້ ລາວມີອັນສຳຜັດ ສຳຜັດທີຫົກເດ້ ເຫັນກໍ ລາວວ່າ ລາວ າຊິເຫັນ ລາວຕໍ່ໄປກໍຊິເຫັນຈັ່ງຊີ້ແຫຼະຕະຫຼອດ ເພາະວ່າຊິ ຂ້ອຍກໍເລີຍວ່າ ເຮົາກໍຖືກຜີຫຼອກ ກໍເປັນຈັ່ງຊີ້ ຂ້ອຍກໍເວົ້າໃຫ້ຜູ້ອື່ນຟັງນະ ລາວວ່າຊີ້ ເຂົາຢູ່ຫັ້ນດົນແລ້ວ ຢູ່ຫັ້ນມັນຫຼາຍຮ້ອຍປີແລ້ວ ທາງຫຼັງບ້ານພັກຫັ້ນກໍມີໜອງນ້ຳບັກໃຫຍ່ຢູ່ທາງຫຼັງມັນ. ອໍ ເພິ່ນທ້ວງຫັ້ນບໍ່? ບໍ່ໄດ້ບອກເລີຍວ່າຢູ່ໃສ ລາວວ່າທາງຫຼັງບ່ອນທີ່ເຈົ້າໄປນອນນັ້ນນະ ເປັນໜອງນ້ຳບັກໃຫຍ່ຢູ່ທາງຫຼັງ. ສຽງຂ້າງຫຼັງ. ຢູ່ຫັ້ນແຫຼະ ເຂົາຢູ່ຫັ້ນແຕ່ດົນແລ້ວ ໝູ່ຂ້ອຍກໍໄປນຳເນາະ ມັນກໍ ໂອ້ ເຕົ້າ ອັນທາງຫຼັງຫັ້ນນະ ຂ້ອຍຍ່າງໄປເລາະເບິ່ງອັນໜອງກໍ ໜອງນ້ຳບັກໃຫຍ່ຢູ່ທາງຫຼັງ ຂ້ອຍແມ່ນແທ້ວ່າມີໜອງນ້ຳວ່າ ວ່າແທ້ເອີຍ ໜອງນ້ຳບັກໃຫຍ່ທາງຫຼັງ ທາງຫຼັງບ້ານພັກຫັ້ນ ວ່າຊີ້ ເພາະວ່າ ເພິ່ນແມ່ນເນາະ. ແລ້ວບັດນີ້ ໂຕທີ່ຂ້ອຍຝັງ ເດັກນ້ອຍຫັ້ນນະ ຊີ້ໃສ່ ເຮົາຢູ່ນີ້ກໍ ເຮົາຢູ່ນີ້ ເຮົາຢູ່ນີ້ແຫຼະ ມັນຊີ້ໃສ່ຂອນໄມ້ ຂອນໄມ້ເທົ່າແຂນນີ້ແຫຼະ ມື້ນີ້ຂ້ອຍຝັນຫັ້ນນະ. ຂ້ອຍບໍ່ໄດ້ເວົ້າຫຍັງໃດ ໃສ່ເພິ່ນຟັງວ່າຂ້ອຍຝັນຫັ້ນນະ ເພິ່ນລະວ່າ ມັນຢູ່ນຳຂອນໄມ້ນີ້ນະ ສ່ຳແຂນໂຊກນີ້ນະ ຢູ່ໂຍງ ຢູ່ທາງຂ້າງບ້ານພັກ ທາງຂ້າງຫັ້ນນະ ຂ້ອຍຫັ້ນທຸກຄົນໜາວແຕກຍາກ. ຟັງກີ້ຂົນໜາວແຕກ. ຂົນໜາວແຕກເລີຍ ວ່າຂ້ອຍຈົນຕາພ້າ ຂ້ອຍກະໂພດກະເວົ້າປາກຕາເຫັນເນາະ ຄືໃນໃຈ ຂ້ອຍກະຈົມມາຈັກວ່າ ລາວກະວ່າຊິ ເຂົາບອກໃຫ້ຊ່ວຍກະຊ່ວຍເຂົາຊາ ໂຕກະໄປເຮັດຕົ້ນນັ້ນ ເຮັດຕົ້ນໃຫ້ເຂົາ ເຮັດຕົ້ນເງິນ ມັນຂໍຕົ້ນເງິນຫັ້ນຕົ້ນໜຶ່ງ ແລ້ວຂໍຍາວຫັ້ນຕົ້ນໜຶ່ງ ມັນໜາວເດ້. ຂ້ອຍວ່າ ຂ້ອຍຝັນ ຂ້ອຍຝັນວ່າແມ່ນບໍ່ ເພາະວ່າມັນວ່າມັນໜາວ ຂ້ອຍຝັນ ເພາະວ່າມັນໜາວ ມັນວ່າມັນໜາວ ມັນບໍ່ມີເສື້ອນຸ່ງນະ ມັນກະບໍ່ໄດ້ວ່າມັນຂໍເດ້ ມັນວ່າບໍ່ມີເສື້ອນຸ່ງວ່າ ຂ້ອຍຝັນນະ. ເພິ່ນຫັ້ນນະບອກຂ້ອຍວ່າ ຊື້ເສື້ອໃຫ້ມັນແດ່ໂຕໜຶ່ງ ເສື້ອແຂນຍາວ ໜາວ ມັນຢາກໄດ້ເສື້ອ ຊື້ໃຫ້ມັນແດ່ ເຫນັບໃສ່ຕົ້ນນັ້ນເດີ ໃສ່ຕົ້ນເງິນນັ້ນເດີ ຂຶ້ນເອົາໄປເຮັດເຂົ້າສາໃຫ້ມັນແລ້ວ ຕົ້ນມັນ. ແລ້ວກໍມາແຕ່ປານນັ້ນ ຫຼິ້ນໄປພຸ້ນນະ ຢູ່ພຸ້ນນະ ແລ້ວກໍມາກັບຄືນມາ ກັບຄືນມາ ລົດຈັກກໍບໍ່ໄດ້ເອົາ ກໍບໍ່ໄດ້ເອົາມາດອກ ຈອດຢູ່ພຸ້ນ. ຢ້ານຫວາ? ຂີ່ລົດນຳເພິ່ນມາ ຂີ່ລົດໃຫຍ່ນຳເພິ່ນມາ ກັບມາພຽງ ກັບມາວຽງ ແລ້ວຂ້ອຍກະໄປເຮັດຕົ້ນເຮັດຫຍັງ ມື້ທີ່ມາເຮັດຕົ້ນນະ ມື້ເຮັດຕົ້ນນະ. ຢູ່ໃນເຮືອນນີ້ນະ ບໍ່ທັນໄດ້ໄປ ຕື່ນເຊົ້າມາຈະໄປເນາະ ຄືວ່າຫ້າງເຄື່ອງ ເຄື່ອງນັ້ນນະ ຫ້າງໄວ້ຫັ້ນແລ້ວ ຕຸ່ມໝາບັດນີ້ ອ່ອນຢູ່ໜ້າບ້ານ. ຕອນຄ່ຳບໍ່ຕອນນັ້ນ? ຄ່ຳ. ໝາຫັ້ນຫອນຢູ່ບໍ່ເຊົາ ໂອ້ ບັງເອີນ ແມ່ກາຍ ແມ່ຍ່າງກາຍຕົ້ນນັ້ນ ຕົ້ນນັ້ນ ຕົ້ນນັ້ນ ເຄື່ອງນັ້ນ ຊິເອົາໄປວັດ. ແມ່ວ່າຂົນໜາວແຕກຍາບໆຢູ່ເນາະ ກະໂພດ ມຶງໄປເອີ້ນໄປເຂົາແມ່ ແມ່ວ່າ ມຶງໄປເອີ້ນ ເອີ້ນເຂົາແມ່ ຊິເອົາໄປໃຫ້ຢູ່ ຊິຢ້ານບໍ່ໄດ້ຫຼາຍວ່າຊີ້ ຊິເອົາບໍ່ ເອົາລະໃຫ້ໜີໄປກ່ອນ ມື້ອື່ນຈະມາຮັບເອົາ ຊິແມ່ນຊິມາເຝົ້າຢູ່ນີ້ ຊີ້ແຫຼະ. ເວົ້າ ເວົ້າແລ້ວກະມິດກໍ ຕຸ່ມໝາກະເຊົາຫອນ ຕຸ່ມໝາກະເຊົາຫອນກໍ ແຕ່ກໍໄປເຮັດໃຫ້ ເຮັດໃຫ້ກໍມິດ ຕັ້ງແຕ່ມື້ນັ້ນມາ ຂ້ອຍຫັ້ນເຫັນ ບາງເທື່ອເຫັນເປັນໂຕກໍມີ. ໂອ້ ເຫັນ ດຽວນີ້ຍັງເຫັນຢູ່ຫວາ? ລະຫວ່າງເພິ່ນບອກຕອນນັ້ນເນາະ ເພິ່ນບອກວ່າໃຫ້ຖືສິນຫັ້ນນະ ສິນສາມຂໍ້ ສາມຂໍ້ ບໍ່ໃຫ້ຜິດສາມຂໍ້ນີ້. ບໍ່ໃຫ້ຄິດຕົວະ ວ່າລູກ ແລະ ຄັນເຮັດສາມອັນນີ້ໄດ້ແທ້ໆຫັ້ນນະ ຊິບໍ່ເຫັນ ບໍ່ ແຮ່ງຊິແຈ້ງຂຶ້ນລະວ່າ ແຮ່ງຊິເຫັນເບິດສູ່ອັນ ແຮ່ງຊິແກະອັນນັ້ນເບິດ. ອໍ ແຮ່ງຊິເກັ່ງຂຶ້ນເນາະ ຕາທິບຕິ ຊິບໍ່ໄດ້ເປັນແມ່ໝໍເລີຍຫວາ? ແຮ່ງຊິແຈ້ງ ແຮ່ງຊິແຈ້ງ ແຮ່ງຊິເປີດລະວ່າຊີ້. ອໍ ແປວ່າຕອນນີ້ບໍ່ຢາກເຫັນ ກໍເລີຍວ່າບໍ່ຮັກສາສິນແມ່ນບໍ່? ບໍ່. ໃຜຊິຢາກເຫັນຜີເນາະ ວ່າບໍ່? ໂນ ກະຕອນນັ້ນກະໝົດ ກະເປັນນັກເດັກຮຽນຢູ່ ກະບໍ່ໄດ້ແມ່ນຊິອັນ ກະບໍ່ໄດ້ຊິດື້ຊິຫຍັງປານນັ້ນເນາະ ກະເຫັນຢູ່ ແລ້ວຫຼັງໆມາບໍ່ຖືບໍ່ຫຍັງແລ້ວ ກະຈາງ ກະຈາງໄປເນາະ. ບໍ່ເຫັນ ບໍ່ຄ່ອຍເຫັນແລ້ວ ກະບໍ່ອີ່ຫຼີກະເຫັນ ເຫັນຢູ່ ຄັນແທ້ໆ ຄັນວ່າເຮັງໆແທ້ໆກະເຫັນແວບໆ ແວບໆ. ເຄີຍມີຄົນຮູ້ຈັກຄົນໜຶ່ງເດ້ ລາວເປັນຄົນ ລາວກໍເວົ້າແບບເພິ່ນນີ້ແຫຼະ ແຕ່ເຂົາກໍບໍ່ເຊື່ອປານໃດເນາະ ເພາະລາວກໍບອກວ່າລາວຄືແບບມີຈິດສຳຜັດທີ່ແບບເຫັນຕະຫຼອດ ລາວຈົນເມື່ອຍເຫັນ ບາງເທື່ອລາວໃຈຮ້າຍໃຫ້ຕົວເອງນະ ລາວຈົນແບບດ່າຕົວເອງວ່າເປັນຫຍັງຄືຕ້ອງມາເຫັນຕະຫຼອດ ລາວວ່າ ລາວໄປໃສລາວກໍເວົ້າຕະຫຼອດວ່າ ເຫັນຄົນນັ່ງຢູ່ຫັ້ນບໍ່ ເຫັນບໍ່ນັ້ນນີ້ບໍ່ ເຫັນຜີບໍ່ນັ້ນນີ້ບໍ່ ອັນນີ້ກໍບໍ່ເຊື່ອ ແຕ່ວ່າມາຟັງເພິ່ນເວົ້າແລ້ວກໍຮູ້ສຶກ ມັນຄືລາວເວີຍ. ບາງເທື່ອອັນຂີ່ລົດຈັກແຖວອັນ ມັນຈະມີອັນ ຊ່ວງນັ້ນມັນຈະມີອັນເດັກນ້ອຍທີ່ວ່າມັກ ກໍບໍ່ເດັກ ກໍບໍ່ເດັກເນາະ 20 ປາຍ 20 ຕົ້ນໆນີ້ກໍບໍ່ເດັກເນາະ ປະມານນັ້ນ ແຕ່ວ່າຢືນ ທີ່ວ່າຢືນ ພາກັນຢືນເຕັ້ນຢູ່ແຄມທາງ ທາດຫຼວງ ອັນແຖວໂຊນຂົວນີ້ແຫຼະ. ແຖວນີ້ ຂ້ອຍມີເທື່ອໜຶ່ງເຫັນເດັກນ້ອຍຂາວ ຂາວຈຸນພູນີ້ແຫຼະ ນັ່ງຄາບຄໍຢູ່. ໂອເຄ ຄາບຄໍໃຜ? ຄາບຄໍເຂົາເຈົ້າຫັ້ນແຫຼະ ຜູ້ຍິງ ຜູ້ຍິງ. ແຕ່ຜູ້ຍິງນັ້ນເປັນຄົນຕິ? ຫຶ? ອັນນັ້ນເປັນຄົນຕິ ຫຼືວ່າຜີເບິດເລີຍ? ຜູ້ຍິງຢືນຫຼິ້ນໂທລະສັບຢູ່ແຄມທາງ ຂ້ອຍເຫັນຂ້ອຍກໍຕື່ນ ເພາະວ່າເດັກນ້ອຍມັນບໍ່ແມ່ນເດັກນ້ອຍ ເດັກແບບມັນຂາວຊີດແບບໂຕໃຫຍ່ ບໍ່ແມ່ນເດັກແບບຮ່າງມັນເປັນເດັກນ້ອຍຢູ່ ຖ້າໂຕມັນໃຫຍ່ຫັ້ນນະ. ເຮົາແບບເຮົາເບິ່ງເຮົາຮູ້ສຶກວ່າມັນຜິດປົກກະຕິຫັ້ນນະແມ່ນບໍ່? ຄວາມຮູ້ສຶກແມ່ນບໍ່? ມັນນັ່ງຄາບຄໍຢູ່ ລະຜູ້ສາວຫັ້ນກະຊື່ໆຢູ່ ແບບບໍ່ໄດ້ຮູ້ສຶກວ່າມັນແບບ ມີຄົນມາຂຶ້ນ ຊິວ ແບບຊິວຫັ້ນນະ ແບບມັນບໍ່ແມ່ນ. ເພິ່ນເບິ່ງດົນບໍ່? ເພິ່ນຈຶ້ງເບິ່ງດົນບໍ່? ຕົວເອງກໍເບິ່ງ ບໍ່ແມ່ນຄົນເດ້ບໍ ຂີ່ກາຍໄປແລ້ວເດ້ ຂີ່ກາຍໄປແລ້ວ ຄິດ ມັນບໍ່ແມ່ນເດ້ບໍ ຫຼຽວກັບຄືນຫຼັງແລ້ວບໍ່ເຫັນແລ້ວ. ເລື່ອງແບບນີ້ກໍແລ້ວແຕ່ຈິດ ເຂົາຮ້ອງຫຍັງ ເຂົາຮ້ອງແຕ່ແບບ ແຕ່ຄົນທີ່ເຊື່ອເນາະ ແລ້ວແຕ່ໃຜຊິເຊື່ອວ່າມີແທ້ບໍ່ມີແທ້ ແຕ່ວ່າສຳລັບເພິ່ນເອງ ເພິ່ນກໍໜ້າຈະແບບຮູ້ຕົວເອງແຫຼະເນາະ ຄົນທີ່ເຄີຍເຈີ. ໂອເຄ ຂອບໃຈປາ ຂອບໃຈຫຼາຍທີ່ມາເລົ່າປະສົບການໃຫ້ທຸກໆຄົນໄດ້ຟັງທາງບ້ານ. ບາຍບາຍ ຂອບໃຈເດີ. ເນາະ ສຳລັບໃຜທີ່ຢູ່ທາງບ້ານເນາະ ມີເລື່ອງຫຼອນໆ ເລື່ອງທີ່ເຈີປະສົບການທີ່ໂຫດຮ້າຍ ສາມາດໂທເຂົ້າມາລົມກັບຕ້ອມໄດ້ທີ່ລາຍການນີ້ເລີຍທຸກຄົນ Horror Story ຫຼືວ່ານອນເລົ່ານັ້ນເອງເນາະ. ໃຜຈະຢືນເລົ່າ ນັ່ງເລົ່າກໍໄດ້ເນາະ ແຕ່ສຳລັບເຮົາຄືນອນເລົ່າເນາະ ອັນນີ້ກໍເລີ່ມຈະນອນຟັງເນາະ. ໂອເຄ ຝາກທຸກຄົນຕິດຕາມ ກົດຕິດຕາມໄວ້ເດີ ເທື່ອຈະບໍ່ພາດເລື່ອງຕໍ່ໆໄປເນາະ ເລື່ອງຫຼອນຕໍ່ໆໄປ. ຝາກທຸກຄົນກົດໄລ ກົດຕິດຕາມ ແລ້ວກໍຊັບພອດຕ້ອມແດ່ເດີ ເພາະວ່າຕ້ອມຈະເປັນສື່ກາງໃຫ້ທຸກຄົນໄດ້ມາເລົ່າເລື່ອງທີ່ເກີດຈາກກັບຕົວເອງ ເລື່ອງທີ່ເປັນປະສົບການທີ່ຕົວເອງໄດ້ເຈີມາເນາະ. ຝາກທຸກຄົນຊັບພອດແດ່ເດີ. ໂອເຄ ບາຍບາຍ see you EP ໜ້າ ບາຍບາຍ.